ຄະນະກຳມະການອະໄພຍະໂທດລະດັບຊາດ ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ແລະ ວາງທິດທາງຈຸດສຸມປະຈຳປີ 2026. ກອງປະຊຸມຈັດຂຶ້ນໃນທ້າຍອາທິດຜ່ານມາຢູ່ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຂອງທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ, ຮອງປະທານຄະນະກຳມະການອະໄພຍະໂທດລະດັບຊາດ ຜູ້ປະຈຳການ, ມີຄະນະກຳມະການອະໄພຍະໂທດລະດັບຊາດ, ປະທານຄະນະກຳມະການອະໄພຍະໂທດລະດັບກະຊວງ, ລະດັບແຂວງ, ນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານ ບຸນທັນ ບຸນທະວີໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຄະນະກຳມະການອະໄພຍະໂທດລະດັບຊາດ, ທັງເປັນຫົວໜ້າກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ແລະ ທິດທາງວຽກງານຈຸດສຸມປະຈຳປີ 2026 ໂດຍຍົກໃຫ້ເຫັນດ້ານດີ, ຜົນສຳເລັດ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ເຊິ່ງໜຶ່ງປີຜ່ານມາ, ມີນັກໂທດທີ່ໄດ້ຮັບການໃຫ້ອະໄພຍະໂທດປະຈຳປີ 2025 ຕາມລັດຖະດຳລັດຂອງປະທານປະເທດທັງໝົດ 2,858 ຄົນ, ຍິງ 362 ຄົນ, ຕ່າງປະເທດ 59 ຄົນ, ຍິງເຈັດຄົນ. ໃນນີ້ໄດ້ຮັບການຫຼຸດຜ່ອນໂທດ 2,622 ຄົນ, ຍິງ 329 ຄົນ, ຕ່າງປະເທດ 57 ຄົນ, ຍິງຫົກຄົນ. ນັກໂທດຕະຫຼອດຊີວິດໄດ້ຮັບອະໄພຍະໂທດມາເປັນໂທດ 20 ປີ 42 ຄົນ, ຍິງສາມຄົນ, ຕ່າງປະເທດສີ່ຄົນ. ນັກໂທດທີ່ໄດ້ເງື່ອນໄຂປ່ອຍຕົວທັງໝົດ 236 ຄົນ, ຍິງ 33 ຄົນ, ຕ່າງປະເທດສອງຄົນ, ຍິງໜຶ່ງຄົນ. ນັກໂທດທີ່ຖືກສານຕັດສິນປະຫານຊີວິດໄດ້ຮັບອະໄພຍະໂທດມາເປັນໂທດຕັດອິດສະຫຼະພາບຕະຫຼອດຊີວິດ ມີ 40 ຄົນ, ຍິງຫ້າຄົນ. ນອກນີ້, ເນື່ອງໃນວັນສະຖາປະນາຄົບຮອບ 50 ປີ, ຍັງໄດ້ມີການອະໄພຍະໂທດໃຫ້ແກ່ນັກໂທດທີ່ມີອາຍຸ 70 ປີຂຶ້ນໄປ, ເຊິ່ງໄດ້ຮັບອະໄພຍະໂທດມີ 28 ຄົນ, ຍິງແປດຄົນ. ພ້ອມນີ້ຍັງໄດ້ຊຸກຍູ້ພາກສ່ວນປະຕິບັດຄຳຕັດສິນຂອງສານເກັບຄ່າປັບໃໝ ແລະ ຄ່າເສຍຫາຍທາງແພ່ງ ຈາກນັກໂທດຊຳລະໃນການຄົ້ນຄວ້າສະເໜີໃຫ້ອະໄພຍະໂທດປະຈຳປີ 2025 ທັງໝົດ 13 ຕື້ກວ່າກີບ, ເປັນເງິນໃຊ້ແທນຄ່າເສຍຫາຍທາງແພ່ງ 3 ຕື້ກວ່າກີບ ແລະ ໂທດປັບໃໝທາງອາຍາໄດ້ທັງໝົດ 10 ຕື້ກວ່າກີບ. ຈາກນັ້ນ, ຜູ້ແທນກອງປະຊຸມໄດ້ສຸມໃສ່ການຄົ້ນຄວ້າ, ປະກອບຄຳເຫັນຢ່າງກົງໄປກົງມາ ແລະ ມີຄວາມເປັນເອກະພາບສູງຕໍ່ບົດສະຫຼຸບທິດທາງແຜນການໃນຕໍ່ໜ້າ, ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ໄດ້ເຮັດສຳເລັດ, ບັນດາຈຸດອ່ອນທີ່ຍັງຄົງຄ້າງ, ພ້ອມທັງສະເໜີວິທີການແກ້ໄຂໃນຕໍ່ໜ້າ.